ອັບເດດອາການນ້ອງຮັກແພງລ່າສຸດ ຫຼັງຈາກຜ່າຕັດເສີມຈະມູກ ມີອາການຕາບວມ ແຕ່ວ່າບໍ່ຊ້ຳ ບໍ່ເຈັບໜັກພໍປານໃດ ວ່າຊັ້ນເດ. ກາບທັກທາຍສະບາຍດີ FC ທຸກໆທ່ານ FC ທຸກໆຄົນ ມາພົບມາພໍ້ກັບຂ້ອຍ ເຈ ເບົາລາວ. ຄລິບນີ້ຫ່າງຫາຍກັນໄປເຄິ່ງມື້ ຫຼາຍຄົນກໍຈະຄິດວ່າ ໂອ້ ເຈ ເບົາລາວໄປໃສນໍ ຄືບໍ່ເຫັນລົງຄລິບລົງຂ່າວເນາະ. ຕິດທຸລະພາລະກິດຈັກໜ້ອຍໜຶ່ງທ່ານຜູ້ຊົມ, ຫຼັງຈາກເວັ້ນວ່າງມາແລ້ວ ກໍເລີຍມາເຫັນຄລິບ ເຫັນຂ່າວກ່ຽວກັບໂຕນ້ອງຮັກແພງ. ມື້ເຊົ້ານີ້ກໍອອກມາທັກທາຍສະບາຍດີ FC ແຟນຄລັບ ຕັ້ງແຕ່ເຊົ້າໆເລີຍ, ແຕ່ວ່າເພິ່ນບໍ່ໄດ້ຂຽນອີ່ຫຍັງມາກມາຍ, ມາຂຽນແຕ່ວ່າ Good morning ພໍ່ໆແມ່ໆຈ້າ ວ່າຊັ້ນເດ. ແລ້ວກໍບໍ່ເຫັນອັບເດດຂ່າວໆກ່ຽວກັບການເສີມຈະມູກ ມີການເຈັບການປວດການອີ່ຫຍັງຕ່າງໆບໍ່ ບໍ່ເຫັນເວົ້າເຫັນວ່າ. ຈົນລ່າສຸດເນາະ ຫວ່າງບໍ່ດົນມານີ້ ທັງພີ່ນຸກເກີຂອງນ້ອງຮັກແພງກໍໄດ້ແຄປເອົາແຊັດລະຫວ່າງນຸກເກີແຊັດໄປຖາມນ້ອງຮັກແພງເຖິງອາການ ວ່າມັນເປັນໄປເປັນມາຄືແນວໃດ, ພວກເຮົາຈຶ່ງໄດ້ຮູ້ວ່າອາການຂອງຮັກແພງມັນເປັນແນວໃດນັ້ນເອງເນາະ. ດຽວຈະໄປອ່ານເດີ. ນຸກເກີຂຽນວ່າ ອັບເດດອາການລູກສາວວັນທີ 2 ຫຼັງຜ່າຕັດ ຜ່ານໄປດ້ວຍດີ ບໍ່ຕ້ອງເປັນຫ່ວງນະຄັບ ໄມ່ຄ່ອຍບວມ ໄມ່ຊ້ຳຄັບເນາະ. ປົກກະຕິແລ້ວຄົນທີ່ຜ່າຕັດເສີມຈະມູກນີ້ ມັນຈະບວມ ມັນຈະຊ້ຳ. ບວມກໍຄືພາສາລາວ ພາສາອີສານວ່າມັນໄຂ່ຂຶ້ນ ແລ້ວກໍຈະບວມແຖວນີ້ເນາະ. ແຕ່ນ້ອງຮັກແພງບໍ່ໄດ້ບວມ ແຕ່ວ່າຕ້ອງພະຍາຍາມຢ່າສູ່ໄປກິນຂອງດອງ ຫຼືວ່າອາຫານດອງເດີ ມັນຈະແພ້ຢ່າງງ່າຍດາຍ. ແລ້ວສອງຄົນເຂົາເຈົ້າມີການແຊັດພູດຄຸຍກັນຄືແນວໃດ? ທັງນຸກເກີເນາະ ຕື່ນກິນຢາຍັງ ວ່າຊັ້ນໄດ້ຖາມ. ເຊັດແຜປະຄົບນະຄະ. ປະຄົບໝາຍເຖິງໜ້າຈະເອົານ້ຳແຂງມາປະຄົບບໍ? ນ້ອງຮັກແພງກໍບອກວ່າ ກິນແລ້ວແມ່ ເຄ ວ່າຊັ້ນ. ຮຽບຮ້ອຍຄ່າ. ນຸກເກີກໍມາຕອບວ່າ ບວມໄໝ? ຮັກແພງກໍຖ່າຍຮູບສົ່ງມາໃຫ້ເບິ່ງ. ນີ້ ຮັກແພງສົ່ງມາໃຫ້ເບິ່ງ. ນ້ອງຮັກແພງກໍມາຕອບວ່າ ຕາບວມຄ່ານິດໜຶ່ງ ແຕ່ບໍ່ຊ້ຳ ແຕ່ໄມ່ຊ້ຳ ທ່ານຜູ້ຊົມ. ອັນນີ້ຄືການເຄື່ອນໄຫວ ຖືວ່າເປັນການລາຍງານສະຖານະການກ່ຽວກັບນ້ອງຮັກແພງໄປດັດດັງ ຫຼືວ່າໄປສັນຍະກຳດັງນັ້ນເອງ. ສະຫຼຸບແລ້ວກໍເກີດອາການຕາບວມໜ້ອຍໜຶ່ງ ແຕ່ວ່າບໍ່ເຖິງຂັ້ນຮ້າຍແຮງນັ້ນເອງ ທ່ານຜູ້ຊົມເນາະ. ພໍ່ໆແມ່ໆກໍຕັ້ງຕາລໍ, ແຕ່ວ່າເຈ ເບົາລາວເຫັນແລ້ວ ເຖິງແມ່ນວ່ານ້ອງຮັກແພງຍັງບໍ່ທັນຫາຍດີຢ່າງຊັດເຈນ ແລ້ວຍັງບໍ່ທັນເອົາຜ້າພັນແຜ ຫຼືວ່າພລາສເຕີອອກ, ແຕ່ຊ່ວງມື້ວານນີ້ນ້ອງຮັກແພງຍ່ຽງຄ້າງແບບນີ້ນະ ແລ້ວກໍຖ່າຍຮູບອອກມານະ ກໍຄືໂຄງໜ້າດ້ານນີ້ ແລະ ດ້ານນີ້ ເບິ່ງຈະບໍ່ແມ່ນນ້ອງຮັກແພງຄົນເດີມ 100% ເລີຍ. ເລື່ອນໄປເບິ່ງຄລິບ ເລື່ອນໄປເບິ່ງຮູບມື້ວານນີ້ກໍໄດ້ ຕອນນ້ອງຮັກແພງເອົານ້ຳແຂງມາປະກົບນະ ຄືເຫັນມຸມທາງດ້ານຂ້າງແລ້ວ ບໍ່ແມ່ນນ້ອງຮັກແພງເລີຍ. ດຽວນ້ອງຮັກແພງອີກສອງສາມມື້ເອົາພລາສເຕີ ເອົາຜ້າປິດແຜອອກນະ ທຸກຄົນຈະງົງທັນທີ ຄືມີຄວາມສວຍຄວາມງາມຄູນສອງ. ຄືນ້ອງຮັກແພງນີ້ນະ ເປັນຄົນທີ່ຮູບຮ່າງໜ້າຕາງາມຢູ່ແລ້ວ ແລ້ວມາເສີມດັງຂຶ້ນມາອີກໜ້ອຍໜຶ່ງນະ ຄືມັນເພີ່ມຄວາມງາມຂຶ້ນຄູນ 100 ແໝ. ຈາກປົກກະຕິນະ ຄົນເຮົານະຈະຄູນສອງຄວາມງາມ ແຕ່ນ້ອງຮັກແພງນີ້ຄູນ 100 ເດ້. ເຈ ເບົາລາວກ້າເວົ້າກ້າວ່າອີ່ຫຼີ ທ່ານຜູ້ຊົມເອີຍ. ແລ້ວແບບນີ້ແລ້ວ ທຸກຄົນ ລະດູການທີ່ຈະເຂົ້າມາເຖິງນີ້ ເຈ ເບົາລາວຄິດວ່າ ການທີ່ຂຶ້ນສະແດງຂອງນ້ອງຮັກແພງຢູ່ເທິງເວທີ ມັນຕ້ອງປ່ຽນໄປຈາກໜ້າມືເປັນຫຼັງມືເລີຍແຫຼະ. FC ແຟນຄລັບຈະຫຼັ່ງໄຫຼມາເທມາເນາະ, FC ແຟນຄລັບຕ້ອງຫຼັ່ງໄຫຼມາເທມາຫຼາຍພໍສົມຄວນ. ນ້ອງຮັກແພງກຽມໂຕຮັບເອົາມວນ FC ແຟນຄລັບຈະມາຕິດຕາມເນາະ, ຈະມາເບິ່ງນ້ອງຮັກແພງຢູ່ໜ້າເວທີຫຼາຍຂຶ້ນ. ອັນນີ້ຄືການເຄື່ອນໄຫວຄັ້ງລ່າສຸດຂອງໂຕນ້ອງຮັກແພງ, ແຕ່ວ່າຂໍຢ່າໃຫ້ເປັນເດີ. ຄືເຈ ເບົາລາວເຄີຍເຫັນເນາະ, ເຫັນຂ່າວຢູ່ທາງປະເທດໄທກໍມີ, ຂ່າວຄົນລາວກໍມີ ທີ່ພາກັນໄປເສີມຈະມູກ, ໄປເຈາະເສີມຈະມູກນະ. ຢູ່ໄປຫຼັງຈາກທີ່ເອົາຜ້າພັນແຜອອກແລ້ວ ຢູ່ໄປເດືອນສອງເດືອນ ມັນເກີດແຕກອອກ ທະລຸອອກໝ່ອງນີ້ ທັງໆທີ່ຜ່າຕັດຢູ່ພີ້ ທະລຸອອກໝ່ອງນີ້ ເປື່ອຍໆເຂົ້າໄປ. ແຕ່ກໍຄາດວ່ານ້ອງຮັກແພງກໍເປັນຜູ້ໜຶ່ງທີ່ມີຊື່ສຽງ ແລະ ກໍໂດ່ງດັງຢູ່ໃນແວດວົງການໝໍລຳ. ຮ້ານທີ່ນ້ອງຮັກແພງໄປເຮັດຄົງຈະມີຄວາມເປັນໜ້າເຊື່ອຖືເນາະ ແລ້ວກະເປັນຮ້ານທີ່ໄດ້ມາດຕະຖານ ແລະກະມີຄຸນນະພາບ ແລະກະເຊື່ອວ່ານ້ອງຮັກແພງຈະບໍ່ຕົກຢູ່ໃນສະຖານະການນັ້ນ. ກໍຂໍໃຫ້ທຸກຢ່າງຜ່ານພົ້ນໄປດ້ວຍດີກໍແລ້ວກັນເນາະ ທ່ານຜູ້ຊົມເນາະ. ແລ້ວເຮົາມາຕິດຕາມເບິ່ງມື້ແລງ ຫຼືວ່າມື້ອື່ນນີ້ ຈະມີການເຄື່ອນໄຫວອີ່ຫຍັງບໍ່? ຄືເຈບໍ່ລາວມີຄວາມຕື່ນເຕັ້ນຫຼາຍກວ່ານ້ອງຮັກແພງສ່ຳນະ. ນ້ອງຮັກແພງຊ່ວງນີ້ອາດຈະບໍ່ຕື່ນເຕັ້ນ ເພາະວ່າຍັງປວດຍັງເຈັບຢູ່ໜ້ອຍໜຶ່ງ, ແຕ່ສຳລັບພວກເຮົາເຈົ້າຂ້ອຍລະ ຄືຕື່ນເຕັ້ນຢາກໃຫ້ຫາຍດີໄວໆ ແລະ ຢາກໃຫ້ເປີດແຜປັດຈຸບັນນີ້ເລີຍນະ. ຄືເຈບໍ່ລາວຢາກເຫັນ ຄືທຸກຄົນຕ້ອງອຶ້ງແຫຼະ. ຄືເຈບໍ່ລາວອຶ້ງມາແລ້ວ ຂະໜາດຍັງບໍ່ທັນເປີດແຜ ອຶ້ງເພາະເຫັນຮູບພາບມື້ວານນີ້ ໂອ້ໂຫຍ ຄືສຸດຍອດ ສຸດຍອດ ສຸດຍອດຫຼາຍເນາະ. ແລ້ວນ້ອງຮັກແພງກໍໃຈເດັດໄປເຈາະອັນນີ້ນະ ມັນຄົງຈະເຈັບຫຼາຍທ່ານຜູ້ຊົມ. ຂະໜາດເຈບໍ່ລາວເປັນຜູ້ຊາຍແທ້ໆ ກໍຍັງວ່າເຈັບເນາະ. ແຕ່ຖ້າຄັນກໍລະນີເປັນຈີນນະ ຄົນຈີນນະ ເຂົາບໍ່ຈຳເປັນຕ້ອງໄປເຈາະ ແລະ ເສີມຈະມູກ ເຂົາເຈົ້າແຕ່ງໜ້າເອົາເນາະ. ເຂົາເຈົ້າມີເຄື່ອງແຕ່ງໜ້າເຂົາເປັນຊິລິໂຄນໜຽວໆ ມາແປະໃສ່ນີ້ ສາມາດເຮັດໃຫ້ຈະມູກເຮົາໂດ່ງສ່ຳໃດກໍໄດ້ ສູງສ່ຳໃດກໍໄດ້ ແລ້ວກໍແຕ່ງໜ້າທັບໃສ່ເນາະ. ຕ້ອງເຮັດທຸກມື້ທຸກວັນ ແຕ່ງທຸກມື້. ແຕ່ວ່າອັນນີ້ນ້ອງຮັກແພງຕັດສິນໃຈເຮັດແບບນັ້ນ ແລ້ວມັນກໍຢູ່ນຳກັນໄປຕະຫຼອດຊີວິດຫັ້ນແຫຼະເນາະ. ກໍຂໍໃຫ້ສິ່ງທີ່ຢາກເຮັດເນາະ ໃຫ້ມັນປະສົບຜົນສຳເລັດ ແລະ ເຮັດອອກມາດີ. ແຕ່ວ່າເຈບໍ່ລາວກໍຄິດວ່າມັນສວຍງາມອີ່ຫຼີ ຂະໜາດບໍ່ທັນເອົາອອກ ມັນກໍຍັງສວຍຂະໜາດນີ້ແລ້ວ. ແລ້ວບໍ່ແນ່ໃດ ຖ້ານ້ອງຮັກແພງເຮັດແລ້ວປະສົບຜົນສຳເລັດ ອອກມາສວຍງາມ ຮ້ານດັ່ງກ່າວນັ້ນ FC ແຟນຄລັບຂອງນ້ອງຮັກແພງຕ້ອງເຂົ້າໄປໃຊ້ບໍລິການແບບຖະຫຼົ່ມທະລາຍແນ່ນອນ ເພາະວ່າສິນລະປິນທີ່ເຂົາມັກ ເຂົາຕິດຕາມໄປຊົມໃຊ້ ແລ້ວເຂົາກໍມັກຊົມໃຊ້ ມັກເຂົ້າໄປຮ້ານດັ່ງກ່າວນັ້ນຕາມຮອຍເນາະ ສິນລະປິນໝໍລຳທີ່ຕົນເອງມັກນະ. ມັນເປັນແບບນີ້ ບໍ່ວ່າຢູ່ຕ່າງປະເທດ ບໍ່ວ່າຈະຢູ່ໄທຢູ່ລາວ ເປັນແບບດຽວກັນເລີຍ. ເຜີໆອາດຈະມີລູກຄ້າບອກວ່າ FC ຮັກແພງ FC ຮັກແພງ ໄປໃຊ້ບໍລິການຮ້ານນີ້ກໍເປັນໄດ້. ຄລິບນີ້ເອົາມາຝາກເອົາມາຕ້ອນກັນພຽງສ່ຳນີ້ເດີ. ຝາກທຸກຄົນກົດໄລກົດແຊ ກົດຕິດຕາມໃຫ້ແດ່ ເພື່ອຈະບໍ່ພາດໃນຄລິບຕໍ່ໄປ. ຊ່ວງນີ້ເປັນຊ່ວງລະດູຝົນເນາະ ຢູ່ຝັ່ງລາວນີ້ຝົນຕົກນ້ຳຖ້ວມ ເສັ້ນທາງຫຼາຍບ່ອນຫຼາຍທີ່ເຮັດໃຫ້ເສັ້ນທາງເປັນຫຼຸມເປັນບໍ່ ລົດຕົກຂອກຕົກຄອງ ມີຖົມເທໄປ. ພີ່ນ້ອງຝັ່ງໄທກໍຕ້ອງລະມັດລະວັງແດ່. ເຖິງແມ່ນວ່າທາງຝັ່ງໄທອາດຈະດີ ແຕ່ວ່າມັນກະມີຄວາມສ່ຽງທີ່ຈະເຈີຝົນຕົກໜັກແລ້ວນ້ຳຖ້ວມ ເດີນທາງກາງຄ່ຳກາງຄືນ ກໍຂໍໃຫ້ຕະຫຼອດປອດໄພກໍແລ້ວກັນ. ໃຜມີຄຳຕຳໜິຕິຊົມ ຄຳຄິດຄຳເຫັນຄືແນວໃດ ກໍສົ່ງຂ່າວມາໃຕ້ຄອມເມັນໄດ້. ພົບກັນໃໝ່ໃນຄລິບໜ້າ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີ.